ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວຄືເກົ່າຈ້າ. ມື້ນີ້ອອກມາໄຮ່ມານາພີ່ນ້ອງ ອອກມາຫາປູກແຕງກັບອີ່ແມ່ເນາະ. ອີ່ແມ່ເພິ່ນກຳລັງປູກຢູ່ ອອກມາປູກແຕງເນາະ ພໍໄດ້ເກັບກິນບັດຍາມດຳນາເນາະພີ່ນ້ອງ. ປະໄປເບິ່ງວິຖີຊີວິດຂອງຊາວລາວເນາະ ປູກແຕງໄວ້ກິນຍາມດຳນາເນາະທຸກຄົນ. ອີ່ແມ່ເພິ່ນປູກໄວ້ ຜັກຫົວນະ ບໍ່ທັນລະເຮັດ ປູກໄວ້ກ່ອນ. ນີ້ ອັນນີ້ນ້ຳໜອງເຮົາເນາະ ນ້ຳໜອງເຮົາກະບໍ່ໄດ້ບົກໄດ໋ປີນີ້ນະ ມັນກຸ້ມເບິດແລ້ງເບິດຝົນເນາະ ຝົນຕົກມາໃສ່ກະຕື່ມອີກ ຫຼາຍຂຶ້ນກວ່າເກົ່າ. ໂອ້ຍ ອີ່ແມ່ລາວຍັງກົ່ນ. ນີ້ອີ່ແມ່ເພິ່ນໃສ່ຝຸ່ນກັບຜຸຍແລ້ວພີ່ນ້ອງ. ຈະປູກແລ້ວແມ່? ກຳລັງປະສົມຝຸ່ນກັບຜຸຍຊື່ໆ. ຈັກຂຸມນີ້ນະ? ສອງ ສີ່ ຫົກ ແປດ 12 14 16 18 20 22 24 26 28 30 30 ຂຸມ. ໃສ່ຝຸ່ນກັບຜຸຍ. ໂອ້ຍ ແດດເດ້. ນີ້ພີ່ນ້ອງ ອີ່ແມ່ເພິ່ນຊື້ນາຍຖົ່ວກັບໝາກແຕງເນາະທຸກຄົນ ມາປູກ ຖົ່ວກັບໝາກແຕງ 30 ຂຸມ ຊິໄດ້ພໍດີບໍ່ເນາະ ເພາະວ່າບີບເບິ່ງທາງໃນກະຫຼາຍຢູ່ ໃນກະຊິບໍ່ໄດ້ພໍດີບໍ່ ສອງຫໍ່ 30 ຂຸມ ຫໍ່ລະ 15 ຂຸມເນາະ. ໂອ້ ເພິ່ນກຳລັງປະສົມຝຸ່ນກັບຜຸຍຢູ່. ຈັກໜ້ອຍກໍປູກແລ້ວ ເພິ່ນປະສົມແລ້ວ ປູກແລ້ວກໍຕັກນ້ຳໃນໜອງແລ້ວມາຫົດເນາະ. ຮົ້ວ ມັນເປັນຮົ້ວເກົ່າ ຮົ້ວນາ ເຮັດຮົ້ວ ແຕ່ກີ້ກໍເຄີຍປູກເນາະ ບໍ່ທັນລະແປງ ປູກກ່ອນຈັ່ງແປງ. ຜຸຍອີ່ຫຍັງນະພີ່ນ້ອງ ເປັນເມັດສີເທົາກັບສີຂຽວ ເມັດສີເທົາກັບສີຂຽວເນາະ. ນີ້ອີ່ແມ່ເພິ່ນກຳລັງຢອດລົງ. ມັນເປັນຈັ່ງໃດແມ່? ບໍ່ຫຼາຍຫັ້ນແຫຼະ. ນີ້ເປັນເມັດ. ເຈົ້າໃສ່ຂຸມລະຈັກນາຍ? ສາມນາຍ. ສອງ ສາມ ສາມ. ຂ້າງໃນມັນບໍ່ຢາກງາມປານໃດ. ປູກພໍໄດ້ເກັບກິນບັດຂຶ້ນມາແຕ່ດຳນາເນາະພີ່ນ້ອງ. ໃຊ້ຜັກບົວເຈົ້າ ເຈົ້າຄືບໍ່ເອົາອອກມາຊະແມ່? ຫຍັງ? ຜັກບົວນະ ນະຫົດນັ້ນ. ປູກນາຍໝາກແຕງກ່ອນ ນາຍໝາກຖົ່ວປູກນຳຫຼັງ ເບິດແຫຼະ. ກຳລັງໄດ້ຈັກຂຸມ? ສອງ ສີ່ ຫົກ ແປດ ກຳລັງໄດ້ແປດຂຸມ ເກົ້າ. 10 ຂຸມ. 11 12 ໄດ້ 10 ປາຍຂຸມເນາະ. ພໍດີຢູ່ບໍ່ຈັກແມ່. ໝາກຖົ່ວແຮ່ງກະໜ້ອຍບໍ່ຈັກ. ເບິດແລ້ວ. ຍັງອີກ ໃຫ້ໝາກຖົ່ວບາດນີ້. ໂອ້ຍ ບັນຍາກາດກະແດດແດດພີ່ນ້ອງ ໂພດໂພ. ຫວ່າງປະມານ 7 ໂມງນະ ຍັງຍິນສຽງຄະລຶ້ງຄະລຶ້ງຢູ່ຫັກ. ບໍ່ຕົກບໍ່ແດດ ບໍ່ຕົກແຕ່ແດດແດດ. ເບິ່ງສະບຽງອີ່ແມ່ ມັນຖືອີ່ຫຍັງອອກມານີ້ ມີນ້ຳກັບເຂົ້າ ແນວກິນ ແນວກິນກັບປີ້ງປາ. ປີ້ງປາ ເຂົ້າຕິບໜ້ອຍໜຶ່ງ. ຖົ່ວໃສ່ບໍ່ ເອົາໄປ. ຮະ? ຖົ່ວ. ປູກໝາກຖົ່ວ ຈັກມື້ຈັ່ງໄດ້ເກັບໝາກແມ່? 30 ມື້ບໍ? ຈັກແຫຼະ ບໍ່ໄດ້ເບິ່ງມື້ເຊົ້ານີ້ ໄປເບິ່ງມື້ເຊົ້ານີ້. ຮະ? ມາເບິ່ງອັນ ວ່າໄດ້ຈັກມື້ຈັ່ງເກັບ ໄດ້ເກັບເນາະພີ່ນ້ອງ. ຄັນວ່າຕຽມດິນ ລວມສຸຍ ຢອດເມັດ 2 ຫາ 3 ເມັດຕໍ່ຫຼຸມ ຄວນປັກໄມ້ຄ້າງ ລົດນ້ຳສະເໝີ ໄລຍະເກັບກ່ຽວຫຼັງຢອດປະມານ 45 ຫາ 50 ວັນ ປູກໄດ້ທຸກລະດູການ. ໂອ້ຍ ດົນຢູ່ເດ້ພີ່ນ້ອງ ອັນ 50 ວັນກໍ 2 ເດືອນປາຍເນາະ ເກືອບ 2 ເດືອນເນາະ ເດືອນປາຍ ເດືອນໜຶ່ງກັບ 20 ມື້ ເກືອບເຂົ້າອັນ 2 ເດືອນຈັ່ງໄດ້ກິນ. ໂອ້ ດົນເຕີບ ດົນເດ້ແມ່ ເກືອບເຂົ້າ 2 ເດືອນພຸ້ນ ຈັ່ງໄດ້ເກັບກ່ຽວ ເກັບກິນ 50 ວັນ 2 ເດືອນກໍ 60 ວັນເນາະ. ໝາກຖົ່ວເດ້ ຄືກັນບໍ? ດຽວໄປເບິ່ງໝາກຖົ່ວກ່ອນ. ອັນນີ້ເປັນໝາກແຕງ ອັນໃດ 50 ວັນຈັ່ງໄດ້ເກັບກິນ. ເບິ່ງໝາກຖົ່ວດູບາດນີ້. ປາດ ໝາກຖົ່ວນີ້ຈັກມື້? ປາດ ໝາກຖົ່ວນີ້ແຮ່ງກະດົນ ປູກໄດ້ຕະຫຼອດປີ ອາຍຸເກັບກ່ຽວ 50 ຫາ 55 ວັນ ຫຼັງຢອດເມັດ ເກືອບແມ່ນ 2 ເດືອນເນາະ 50 ຫາ 55 ວັນ ຫຼັງຢອດເມັດວ່າຊັ້ນ. ຄືດົນແທ້ນໍ. ຖົ່ວຝັກຍາວ ຕິດດອກບໍ? ເອີຍ ບໍ່ແມ່ນ ຕິດດົກ ຜູ້ອ່ານກໍໄດ້ ຕິດດົກ 50 ຫາ 50 ວັນ ທຳໄມນານຈັງເລີຍ. ແມ່ເພິ່ນປູກນ້ຳຖົ່ວຕໍ່ບາດນີ້. ນ້ຳໝາກຖົ່ວແຫ້ງ 50 ຫາ 55 ວັນ ແຮ່ງກະດົນກວ່ານ້ຳໝາກແຕງອີກ. ພໍດີ. ນີ້ໄດ້ໜ້ອຍດຽວ. ກຸ່ມສຸດທ້າຍໄດ້ໜ້ອຍດຽວ ພໍດີ. ນ້ຳໝາກຖົ່ວ. ປູກປະໄວ້ເນາະ ບັດນີ້ມາຫົດນ້ຳດຸໆ ກໍໄດ້ຂຶ້ນ ມັນຂຶ້ນແລ້ວກໍເອົາໄມ້ມາເຮັດຮາງເນາະ ປັກເຮັດຮາງໃຫ້ມັນລາມເຄືອ. ຫຼັງຈາກຢອດເມັດແລ້ວ ແລ້ວອີ່ແມ່ເພິ່ນກໍຊິໄປຕັກນ້ຳມາຫົດເນາະພີ່ນ້ອງ ຕັກນ້ຳມາຫົດອັນພຸ່ມໃນໝາກແຕງກັບໃນໝາກຖົ່ວເນາະທຸກຄົນ. ໝາກໍມັນຮ້ອນ ໄປນອນຢູ່ຂ້າງອັນໜອງ ແຄມໜອງ ມັນຮ້ອນ. ສ້າງແມງອັນມາຕອມຕາເດ້ ແມງນາກ ແມງຂີ້ນາກ. ມາຫົດບັດນີ້ ອອກສອງຂ້າງ ທາງນັ້ນກໍອອກ ທາງນີ້ກໍອອກ. ມັນເປັນອັນເກົ່າເຮີ້ຍ. ຍາມນີ້ກໍຊິໄດ້ຍິນສຽງລົດໄຖນີ້ເນາະພີ່ນ້ອງ ເພາະວ່າເຂົາເຈົ້າອອກມາໄຖນາຮຸດ. ສຽງລົດໄຖຕຶ້ນໆໆ ອອກມາທົ່ງໄຮ່ທົ່ງນາກໍໄດ້ຍິນແຕ່ສຽງລົດໄຖ. ບັດນີ້ຮອດຍາມແລ້ວເນາະ ຮອດຍາມເຮັດໄຮ່ເຮັດນາ ໄຖຮຸດໄຮ່ຮຸດນາເນາະ ຕຽມ. ແບບ ຍາມແລ້ວໄຮ່ກະປູກໝາກແຕງພໍໄດ້ກິນ, ຍາມຊິລົງໄຮ່ກະປູກໝາກແຕງພໍໄດ້ກິນເນາະພີ່ນ້ອງ. ວິຖີຊີວິດຂອງຄົນລາວເຮົາ. ບາງຊ່ວງແລ້ວເຂົ້ານະ ອີ່ແມ່ເພິ່ນກະປູກກັນໝາກແຕງກັບໝາກຖົ່ວພໍໄດ້ກິນ. ບັດຍາມຊິຮອດລົງໄຮ່ລົງນາ ເພິ່ນກໍປູກອີກ ພໍໄດ້ເກັບກິນ. ແມ່ລົງໄປຕັກອີກລອບທີສອງ ລອບທີສາມເນາະ ຫົດສອງລອບແລ້ວ. ເບິ່ງລອບທີສາມຊິບໍ່ແລ້ວບໍ່? ຍັງອີກຈັກຂຸມ? ຍັງອີກປະມານ 10 ຂຸມເນາະ. ແບບວ່າແມ່ລາວມັກປູກແບບວ່າຍາມແລ້ວນາກັບຍາມຊິລົງນາເນາະ ປູກໝາກຖົ່ວໝາກແຕງ. ເວົ້າກັບເພິ່ນວ່າຊິປູກນາສາລີກໍບໍ່ໄດ້ປູກຊ້ຳ ບໍ່ໄດ້ເຮັດຮົ້ວ. ປູກບາງຊ່ວງແລ້ວເຂົ້າເນາະ ຊິພາກັນປູກໝາກສາລີ ເວົ້າກັນແລ້ວພັດບໍ່ໄດ້ປູກຊ້ຳ. ແມ່ຫົດໃສ່ຫຼາຍໆ ລາວຢ້ານມັນບໍ່ອອກ. ຍັງອີກສາມຂຸມ ສີ່ຂຸມ ຍັງບໍ່ແລ້ວ. ໄປຕັກນ້ຳສາມສີ່ຮອບ ຍັງບໍ່ແລ້ວເນາະ. ເພາະວ່າຜັກບົວກັບຜັກບົວອັນເກົ່າ ຜັກບົວອັນ ບໍ່ແມ່ນຜັກບົວໃໝ່ ຕັກນ້ຳໃສ່ກໍໄດ້ບໍ່ຫຼາຍ ມັນເຫ່ຍມານຳ. ນີ້ເບິດບັດນີ້ແລ້ວ. ສາມຂຸມສຸດທ້າຍ ສາມຂຸມສຸດທ້າຍ. ກະສອບນີ້ຊິແມ່ນກະສອບຝຸ່ນເນາະ ອີ່ແມ່ເພິ່ນຍູ້ມາແຕ່ບ້ານ ເພິ່ນຕັກຂີ້ຝຸ່ນ ກໍຍູ້ໃສ່ລົດເຂັນອອກມາ. ແດດ ໂອ້ຍ ຮ້ອນ ຮ້ອນ ຮ້ອນ. ເພາະວ່າສິ້ນເດືອນນີ້ບໍ່ ຝົນຈັ່ງຊິຕົກ. ຍັງເຫິງ ຝົນຊິຕົກ. ສິ້ນເດືອນນີ້ ມັນຈັກມື້ ຫ້າມື້. ມື້ນີ້ວັນທີເທົ່າໃດ? ວັນທີ 28 ບໍ? ເດືອນນີ້ມັນຮອດ 31 ບໍ? ຫຼື 30? 30 ຍັງອີກສອງມື້. ຄັນວ່າເດືອນປະຕິທິນນະ 30 ບໍ? ດຽວ 31 30 ຕິ? ເດືອນໜ້າພຸ້ນຈະ 30 ເດືອນ 6 ອັນນີ້ຍັງເປັນເດືອນ 5 ຢູ່ ແມ່ນບໍ່? ເອີ ເດືອນ 5 ນະຮອດ 31 ເນາະ. ຫຼົງ ຫາກະຫຼົງ. ມື້ນີ້ບຸນບ້ານ ບຸນອັນບັ້ງໄຟບ້ານໜອງບົວບໍ່? ມື້ນີ້ບໍ່? ເອີ. ເພາະວ່າ ຄືວ່າ ກໍເພິ່ນພິມວ່າແຕ່ວ່າເປັນຄືນ ມື້ວານນີ້ເລີ່ມ ມື້ນີ້ນະມື້ສຸດທ້າຍ. ບຸນບັ້ງໄຟບ້ານໜອງບົວທ່າ. ມື້ຊືນນີ້ ມື້ວານຊືນນີ້ບຸນບ້ານໜອງພອງຕິ້ວຕິ? ເຂົ້າກ່ອນ ເຂົ້າກ່ອນ ທັນໄດ້ກິນ ກິນ. ອີ່ແມ່ເພິ່ນປູກຫຍັງແລ້ວ ເພິ່ນກໍຊິກິນເຂົ້າ ບັດນີ້ເພິ່ນທັນລະກິນເຂົ້າເຊົ້າພີ່ນ້ອງ. ນີ້ພີ່ນ້ອງ ອີ່ແມ່ເພິ່ນຖືເຂົ້າມາກິນ ເພິ່ນແລເຊີນວ່າຖືມາໜ້ອຍແທ້ເຂົ້າ ໂອ້ຍ ເພິ່ນວ່າກິນແລ້ວແລ້ວກໍເມືອ ເພິ່ນປູກຫຍັງແລ້ວ ກິນເຂົ້າແລ້ວເພິ່ນກໍເມືອພີ່ນ້ອງ. ນີ້ ເຂົ້າປັ້ນໜຶ່ງ ກັບປີ້ງປາ ໝາກກ້ວຍໝາກໜຶ່ງ ແນວກິນພັດຫຼາຍກວ່າເຂົ້າ ເພິ່ນຖືອັນອອກມາ ນີ້ກໍແຈ່ວເນາະ. ເຊີນກັບເພິ່ນລະກິນເຂົ້າເຊົ້າຄືກັນ. ມາເດີທຸກຄົນກິນເຂົ້າພີ່ນ້ອງ ມາເດີທຸກຜູ້ທຸກຄົນ ປັ້ນກິນກ່ອນ ລະກິນເຂົ້າຄືກັນ. ກິນເຂົ້າຊ່ວຍແດ່ ກິນແຕ່ເຊົ້າຫຼາຍກໍບໍ່ຢາກ ແມ່ເພິ່ນວ່າ. ເຊົ້າບໍ່ຢາກກິນເຂົ້າ ແຕ່ 9 ໂມງ 8 ໂມງ. ເອີ ມາເດີ. ໂອເຄເນາະທຸກຄົນ ຫຼັງຈາກປູກໝາກຖົ່ວໝາກແຕງແລ້ວແລ້ວເນາະ ກໍປັ້ນກິນເຂົ້ານຳອີ່ແມ່ສອງສາມຄຳນີ້ແຫຼະ ກິນພໍໄດ້ອີ່ມ ກິນໜ້ອຍໜຶ່ງເນາະ ກິນເປັນໝູ່ລາວ ຢ້ານລາວບໍ່ອີ່ມຫັ້ນເດ້ພີ່ນ້ອງ ເພາະວ່າລາວຖືເຂົ້າມາໜ້ອຍດຽວໜຶ່ງ. ກິນເຂົ້າແລ້ວກໍຊິເມືອເນາະ ມາກິນຢູ່ເຮືອນພຸ້ນແຫຼະເນາະທຸກຄົນ. ໂອເຄເນາະ ຖ້າຜູ້ໃດມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍເປັນກຳລັງໃຈໃຫ້ນ້ອງເອິນສາວລາວແດ່ເດີຈ້າ. ສຳລັບມື້ນີ້ ກາບສະບາຍດີ ແລະ ສະຫວັດດີຈ້າ ບາຍບາຍ.